ນຳພໍ່ ໄປ ເຊີນຊາດພໍ່ ຂອບໃຈຫຼາຍ. ໄປວຽງຄຳເມືອນຳພໍ່. ເອົາ ໃຫ້ວຽງຄຳກິນເຂົ້າອີ່ມກ່ອນອ້າຍ. ເອົ້າ ອ້າຍ ອັນນີ້ຄືເປັນຈັ່ງຊີ້? ພໍ່ ຖ້າຈະຂຸດນີ້ແມ່. ໂອ້ຍ ມາເດີລູກເດີ. ໄດ້ກິນເຂົ້າແລ້ວບໍ່? ອີ່ມແລ້ວ. ນອນເນາະ ບັດນີ້ເນາະ. ສຽງນອນເດີ. ໂອ້ຍ. ພັກຜ່ອນ. ເອົາຕຸກກະຕາໃຫ້ລູກໂປດແດ່. ອໍ ນີ້ບັກຈິງໂຈ້. ລູກນອນກອດທຸກໆມື້. ອ້າຍປອນ, ນ້ອງບໍ່ຄິດເລີຍວ່າຊິເປັນຄົນແບບນີ້. ນ້ອງນະ ນັບຖືອ້າຍ, ແຕ່ນ້ອງບໍ່ເຂົ້າໃຈວ່າເປັນຫຍັງ ອ້າຍຈຶ່ງສະແດງພຶດຕິກຳແບບນີ້ຕໍ່ໜ້າພໍ່ແມ່ຂອງນ້ອງ. ອ້າຍເມົາແມ່ນບໍ່? ນ້ອງຮູ້ດີຢູ່ແລ້ວນີ້, ບໍ່ຈຳເປັນມາຖາມອ້າຍດອກ. ອ້າຍຄິດວ່ານ້ອງບອກພະນັກງານໃຫ້ມາທຳລາຍອາຊີບຂອງອ້າຍບໍ? ບໍ່ດອກ, ມັນເປັນໜ້າທີ່ຂອງພົນລະເມືອງດີຢູ່ແລ້ວ, ໂດຍສະເພາະແມ່ນເປັນການສ້າງຜົນງານໃຫ້ແກ່ຄົນພິເສດຂອງຕົນ. ຄົນພິເສດ? ອ້າຍເປັນບ້າໄປແລ້ວຫວາ? ນ້ອງກັບແສງອະລຸນບໍ່ໄດ້ມີຫຍັງພິເສດ. ນ້ອງຫາຮູ້ຈັກກັບລາວໃນຊ່ວງໄລຍະເວລາທີ່ນ້ອງໄປຝຶກອົບຮົມກ່ຽວກັບພະຍາດໄຂ້ຫວັດສັດປີກ. ລາວກໍເຮັດໜ້າທີ່ຂອງລາວ. ລາວບໍ່ໄດ້ຮູ້ຈັກໃຜຢູ່ໃນໝູ່ບ້ານນີ້ ນອກຈາກນ້ອງຄົນດຽວ. ຈຸດປະສົງຂອງລາວເພື່ອຄວາມປອດໄພຂອງໝົດທຸກຄົນ. ນ້ອງວ່າທາງທີ່ດີຫັ້ນນະ, ອ້າຍຄວນຊິໃຫ້ຄວາມຮ່ວມມືກັບເຂົາເຈົ້າໄດ໋. ວັນດີ, ນ້ອງເຂົ້າໃຈບໍ່? ຊີວິດການເປັນຢູ່ຂອງອ້າຍ ແລະ ລູກ ມັນຂຶ້ນຢູ່ກັບລາຍໄດ້ຈາກການລ້ຽງເປັດລ້ຽງໄກ່. ລູກຂອງອ້າຍກຳລັງຈະຈະເລີນເຕີບໂຕ. ອ້າຍຜູ້ດຽວທີ່ຈະຕ້ອງເຮັດທຸກສິ່ງທຸກຢ່າງເພື່ອລູກ. ນ້ອງຮູ້, ນ້ອງບໍ່ໄດ້ຕຳໜິອ້າຍ. ອ້າຍເຮັດໜ້າທີ່ຂອງອ້າຍດີທີ່ສຸດແລ້ວ. ແຕ່ວ່າບັນຫາຂອງຄວາມປອດໄພຫັ້ນນະ ແມ່ນສຳຄັນກວ່າທຸກສິ່ງທຸກຢ່າງ. ຖ້າຫາກວ່າພະຍາດນີ້ຫັ້ນນະ ແຜ່ລະບາດໄປທົ່ວທີບທົ່ວແດນ, ທຸກຄົນກໍຊິໄດ້ຮັບຜົນ